ສະບາຍດີ, ມື້ນີ້ຊິມາເວົ້າກ່ຽວກັບແອັບ Earn Clash PP ເນາະ, ກ່ຽວກັບປະເດັນທີ່ວ່າມັນຈະໃຫ້ເງິນເຮົາຫຼືບໍ່, ເຊິ່ງວ່າມື້ກີ້ໄດ້ອັດຄລິບໄປເທື່ອໜຶ່ງແລ້ວ ແຕ່ວ່າມີການຜິດພາດທາງເທັກນິກໜ້ອຍໜຶ່ງ, ກໍຄືມັນຈະໃຫ້ເຮົາຄລິກທັງໝົດຢູ່ 1 ລ້ານຄັ້ງ, ຟັງບໍ່ຜິດກໍຄື 1 ລ້ານຄັ້ງ. ດຽວນີ້ ເມື່ອກີ້ຄລິກໄປແລ້ວຢູ່ທີ່ບັດ 50 ດອນເນາະ, ແຕ່ວ່າຫຼົງຄລິກໄປເລເວວ 2 ກໍຄື 150 ດອນ, ເຊິ່ງວ່າອັດຄລິບຕົວນັ້ນກໍເລີຍວ່າບໍ່ໄດ້ເອົາລົງຢູ່ໃນນີ້ເນາະ, ເຊິ່ງວ່າມາອັດໃໝ່ກໍຄືຕົວນີ້ຈະເປັນບັດ 150 ດອນເນາະ. ທ່ຽວນີ້ເຮົາຈະຄລິກໃຫ້ເບິ່ງເລີຍ ແລະ ກໍເຮົາຈະນີ້ ເຮົາຈະເຮັດການຖອນອອກເລີຍ ກໍຄືນີ້ No thank you ແລ້ວເຮົາກໍໃສ່ອີເມວຂອງ PayPal ເນາະ, ເຊິ່ງວ່າກວດສອບຄວາມຖືກຕ້ອງລຽບຮ້ອຍແລ້ວ ເຮົາກໍຄລິກ Redeem ແລ້ວມັນຈະໃຫ້ຖ້າຢູ່ 5 ມື້ເນາະ, ກໍຄື Your reward would be ໄດ້ອີ່ຫຍັງສັກຢ່າງນີ້ແຫຼະ, ມັນຈະໃຫ້ເຮົາຖ້າຢູ່ 5 ມື້ ເພື່ອລໍຖ້າອີເມວຕອບກັບຂອງ PayPal ເນາະ, ເຊິ່ງຈະເຂົ້າຢູ່ Gmail ຂອງເຮົາ, ກໍຄືເຮົາຖ້າຢູ່ພາຍໃນ 5 ມື້ນີ້ແຫຼະ. ເຮົາຄລິກໂອເຄ ແລ້ວມັນກໍຈະເດ້ງກັບມາໜ້າໂຕນີ້ຄືນຄືເກົ່າ, ເຊິ່ງວ່າແອັບນີ້ກໍໃຊ້ງານງ່າຍຢູ່. ມັນຈະໃຫ້ເຮົາຄລິກຢູ່ 1 ລ້ານຄັ້ງເນາະ, ຟັງບໍ່ຜິດກໍຄື 1 ລ້ານຄັ້ງ. 1 ລ້ານຄັ້ງນີ້ໃຊ້ເວລາດົນບໍ່? ກະບໍ່ດົນໃດ໋ ເພາະວ່າແອັບນີ້ຫຼິ້ນມາໄດ້ 2 ມື້ ກໍຄືຄລິກໄດ້ 2 ລ້ານຄັ້ງ. ແລະ ເຮົາຈະມາເຮັດຄລິບວ່າມັນກົດໄດ້ 2 ລ້ານຄັ້ງແນວໃດອີກຄັ້ງໜຶ່ງ, ອີກຄລິບໜຶ່ງໃນຄັ້ງຕໍ່ໄປກໍແລ້ວກັນ, ເພາະວ່າຄັ້ງນີ້ເຮົາສາທິດການແລກໄປ ວ່າມັນຊິໄດ້ບໍ່ພາຍໃນ 5 ມື້ນີ້. ຖ້າມີອີເມວຕອບກັບ ເຮົາຈະຕັດຕໍ່ໃສ່ຄລິບນີ້ທັນທີເລີຍ, ເພາະວ່າແອດມິນເອງກໍຢາກຮູ້ຄືກັນວ່າມັນໄດ້ແທ້ຫຼືບໍ່ຊີ້ນະ, ກໍເລີຍລອງຫຼິ້ນເບິ່ງຊີ້ນະ. ກໍບໍ່ມີຫຍັງຫຼາຍເນາະ, ພຽງແຕ່ຖ້າມັນໃນເວລາ 5 ມື້ນີ້ແຫຼະ, ມັນບອກວ່າພາຍໃນ 5 ມື້ນີ້ ຈະມີອີເມວຕອບກັບມາ ແລະ ເຮົາຈະອັດຄລິບລົງອີກເທື່ອໜຶ່ງ. ຂໍຂອບໃຈ.